ສະບາຍດີ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງເຮົາເນາະ. ມື້ນີ້ແອດເອງກໍມີເລື່ອງທີ່ຈະມາເລົ່າໃຫ້ທຸກຄົນຟັງ. ເລື່ອງຂອງມື້ນີ້ທີ່ແອດຈະມາເລົ່າໃຫ້ທຸກຄົນຟັງເນາະ ມີຊື່ເລື່ອງວ່າ ຫຼອນໜີທີ່ຫ້ອງເຊົ່າທາດຫຼວງ. ເລື່ອງນີ້ເປັນເລື່ອງຂອງເອື້ອຍຄົນໜຶ່ງເນາະ ທີ່ເພິ່ນມີຊື່ວ່າເອື້ອຍມົນ. ເອື້ອຍມົນເອງເພິ່ນກໍໄດ້ເລົ່າວ່າເລື່ອງນີ້ຫັ້ນເປັນເລື່ອງທີ່ວ່າເກີດຂຶ້ນນຳເຈົ້າໂຕເອງເລີຍ ແບບບໍ່ໄດ້ເກີດຂຶ້ນນຳໃຜເນາະ. ເອື້ອຍມົນນີ້ເພິ່ນເປັນຄົນຕ່າງແຂວງເນາະ ລະເພິ່ນກະໄດ້ລົງມາເຮັດວຽກຢູ່ວຽງ ແຕ່ວ່າຕອນທຳອິດເພິ່ນກະໄດ້ຢູ່ກັບພີ່ນ້ອງກ່ອນເນາະ ແຕ່ວ່າຢູ່ໄປປະມານ 2-3 ປີ ເອື້ອຍມົນກະໄດ້ແບບເກີດມີຄວາມຄິດວ່າ ຢາກອອກໄປຢູ່ນອກເນາະ ເພື່ອທີ່ແບບວ່າຈະໄດ້ມີຄວາມອິດສະຫຼະຫຼາຍກວ່ານີ້ ແບບເວລາໄປໃສມາໃສເນາະ ເຮົາຈຶ່ງແບບບໍ່ຕ້ອງແບບວ່າຄອບພີ່ນ້ອງ ຫຼືວ່າເວລາເຮົາໄປຫຼິ້ນລະພີ່ນ້ອງຈະໂທນຳຈັ່ງຊີ້ ເພິ່ນກະເລີຍແບບວ່າຕັດສິນໃຈທີ່ວ່າຈະຍ້າຍອອກໄປຢູ່ນອກ. ແລະຕອນນັ້ນພີ່ນ້ອງຂອງເອື້ອຍມົນເອງເນາະ ເພິ່ນກະບໍ່ຢາກໃຫ້ເອື້ອຍມົນຫັ້ນຍ້າຍອອກໄປຢູ່ນອກ ເພາະວ່າຕົວເອງເປັນແບບຜູ້ຍິງຄົນດຽວແດ່ ຄັນວ່າຍ້າຍໄປຢູ່ນອກລະກະຕ້ອງແບບມີໝູ່ຢູ່ນຳ. ແລະຕອນນັ້ນຫັ້ນ ເອື້ອຍມົນເພິ່ນກະບອກວ່າ ມີໝູ່ໄປຢູ່ນຳ ເພິ່ນກະໄດ້ບອກກັບໝູ່ເນາະວ່າ ໄປຕົວະປ້າເພິ່ນໃຫ້ແດ່ວ່າຈະອອກມາຢູ່ກັບເອື້ອຍມົນເອງ. ລະໝູ່ຂອງເອື້ອຍມົນກະໂອເຄ ຕົກລົງ ດຽວແບບວ່າຈະໄດ້ແບບໄປຕົວະໃຫ້. ລະຕອນນັ້ນເອື້ອຍມົນເພິ່ນກະໄດ້ແບບວ່າໄປຊອກຫ້ອງເນາະ ໄປຊອກຫ້ອງ ແຕ່ວ່າຕາມກຳລັງຊັບຂອງເອື້ອຍມົນເອງເນາະ ເພິ່ນກະຈະເຊົ່າຫ້ອງໄດ້ແຕ່ປະມານ 350,000 ຫາ 500,000 ຫຼືວ່າລວມທຸກຢ່າງແລ້ວກະຕົກຢູ່ 500,000 ຄ່ານ້ຳຄ່າໄຟ ເພາະວ່າເງິນເດືອນບ່ອນທີ່ວ່າເອື້ອຍມົນເພິ່ນໄປເຮັດຫັ້ນນະ ເພາະວ່າເພິ່ນກະບໍ່ໄດ້ແບບວ່າມີອາຊີບທີ່ໝັ້ນຄົງ ຄືວ່າເປັນພະນັກງານລັດ ຫຼືວ່າເປັນພະນັກງານຢູ່ບໍລິສັດໃຫຍ່ທີ່ວ່າໄດ້ເງິນເດືອນດີ 4-5 ລ້ານ ຫຼືວ່າແບບ 5-6 ລ້ານຊີ້ ແຕ່ວ່າເງິນເດືອນເພິ່ນໄດ້ກະມີແຕ່ແບບວ່າຄັນຫຼາຍສຸດກະ 2 ລ້ານ ສ່ວນຫຼາຍກະຈະແມ່ນແບບລ້ານປາຍ ແຕ່ວ່າເພື່ອຄວາມອິດສະຫຼະຂອງໂຕເອງເນາະ ເພິ່ນກະເລີຍແບບວ່າຕັດສິນໃຈທີ່ຈະໄປຢູ່ນອກ ລະກະພະຍາຍາມແບບໄປຊອກຫາອີ່ຫຍັງທີ່ແບບເຮັດເພີ່ມເອົາ. ລະຕອນນັ້ນເອື້ອຍມົນເພິ່ນກະເລີຍແບບໄປຊອກຫ້ອງເນາະ ກະໄປໄດ້ຫ້ອງຫ້ອງໜຶ່ງທີ່ແບບວ່າລາຄາ 400,000 450,000 ແຕ່ວ່າຫ້ອງນັ້ນກະບໍ່ໄດ້ແບບງາມຫຼືອີ່ຫຍັງເນາະ ເປັນຫ້ອງນ້ອຍ ແຕ່ວ່າຢູ່ຄົນດຽວ ລາວຫັ້ນຢູ່ຄົນດຽວຫັ້ນໄດ້ ແຕ່ວ່າຖ້າແບບຢູ່ຫຼາຍໆຄົນແບບສາມສີ່ຄົນບໍ່ໄດ້ເນາະ ເພາະເປັນຫ້ອງນ້ອຍ ແຕ່ວ່າຫ້ອງກະແບບບໍ່ໄດ້ງາມ ເປັນຫ້ອງແບບທຳມະດາ. ລະເອື້ອຍມົນເອງກະຕົກລົງທີ່ຈະເຊົ່າຫ້ອງນັ້ນເນາະ ລະກະໄດ້ມີການແບບລົມກັນແລ້ວລຽບຮ້ອຍ ກະຈະມີການແບບຍ້າຍເຄື່ອງເຂົ້າມາ. ລະເອື້ອຍມົນເອງກະໄດ້ໄປບອກກັບໝູ່ວ່າ ໂຕເອງຫັ້ນໄປເຊົ່າຫ້ອງໂຕນີ້ໄດ້ແລ້ວ ໄປຖາມຫ້ອງນີ້ໄດ້ແລ້ວ. ລະແບບໝູ່ຄົນນັ້ນກະຖາມວ່າ ດຽວຫ້ອງເປັນແນວໃດ ໄປເບິ່ງໄດ້ບໍ່? ລະເອື້ອຍມົນເອງກະບອກວ່າ ໄດ້ ບໍ່ມີບັນຫາຫຍັງ ໄປເບິ່ງ ເພາະວ່າຫ້ອງໂຕເອງກະບໍ່ໄດ້ງາມໃດ ເປັນຫ້ອງແບບທຳມະດາ. ລະເອື້ອຍມົນເອງກະພາໝູ່ໄປເບິ່ງເນາະ ໝູ່ກະແບບວ່າ ປ້າ ຫ້ອງຈັ່ງຊີ້ຊິຢູ່ໄດ້ຫວາ? ລະເອື້ອຍມົນບອກ ຈຳເປັນເດ ເພາະວ່າເຮົາບໍ່ໄດ້ມີເງິນ ສະຖານະເຮົາແບບວ່າເງິນບໍ່ໄດ້ເຫຼືອເຟືອປານນັ້ນ. ລະເອື້ອຍມົນກັບໝູ່ກະນັ່ງລົງກັນເນາະວ່າຈະຫາແບບວຽກຫຍັງເຮັດ ເພາະວ່າຕອນນັ້ນເອື້ອຍມົນເອງເພິ່ນກະເປັນແຕ່ແບບວ່າເຮັດວຽກຢູ່ຮ້ານກາເຟຮ້ານໜຶ່ງ ເງິນເດືອນກະບໍ່ໄດ້ຫຼາຍເນາະ ປະມານລ້ານເອັດລ້ານສອງ. ລະໝູ່ກະໄດ້ແນະນຳໃຫ້ເອື້ອຍມົນຫັ້ນໄປເປັນເດັກເສີບ ເພາະວ່າຄັນຕອນນັ້ນເນາະ ໄປເປັນເດັກເສີບກະແບບວ່າຈະໄດ້ແບບທິບຫຼາຍ ທິບກະຈະໄດ້ຫຼາຍ. ລະເອື້ອຍມົນເອງກະແບບວ່າ ດຽວຈະລອງແບບວ່າໄປສະໝັກເສີບເບິ່ງ. ແຕ່ວ່າກ່ອນທີ່ຈະໄປເປັນເດັກເສີບເນາະ ເອື້ອຍມົນກະແບບວ່າ ຢາກຂໍຍ້າຍເຂົ້າມາຢູ່ເຮືອນຫຼັງນີ້ກ່ອນ. ລະເອື້ອຍມົນເອງກະບອກໝູ່ວ່າໃຫ້ໝູ່ມາຊ່ວຍເນາະ ໝູ່ຄົນທີ່ວ່າມີລົດໃຫຍ່ຫັ້ນນະ ວ່າມາຊ່ວຍຂົນເຄື່ອງຍ້າຍເຂົ້າໄປເຮືອນເຊົ່ານີ້. ລະໝູ່ຂອງເອື້ອຍມົນເອງກະຊ່ວຍເນາະ ກະໄດ້ແບບໄປຂົນເຄື່ອງຂົນຂອງມາ ລະກະຊ່ວຍກັນຈັດແຈງ. ຄືນທຳອິດທີ່ຢູ່ເນາະ ເອື້ອຍມົນເພິ່ນກະບອກວ່າກະບໍ່ໄດ້ມີຫຍັງທີ່ແບບວ່າຜິດປົກກະຕິ ຫຼືວ່າຜິດແປກຫຍັງ ກະຍັງຢູ່ປົກກະຕິເນາະ. ແຕ່ວ່າຄືນປະມານຢູ່ໄປປະມານທິດໜຶ່ງ ຢູ່ໄປປະມານທິດໜຶ່ງ ຄືນນັ້ນເນາະ ທີ່ວ່າເອື້ອຍມົນເອງເພິ່ນແບບໄປເຮັດວຽກມາເມື່ອຍໆເນາະ ລະເພິ່ນກະໄດ້ມາພັກຜ່ອນ ພັກຜ່ອນຢູ່ຫ້ອງ. ລະຕອນນັ້ນເພິ່ນກະໄດ້ຍິນສຽງແບບວ່າ ຢູ່ໆ ແບບປົກກະຕິເອື້ອຍມົນເອງເພິ່ນຈະເປັນຄົນປະຢັດເນາະ ລະເພິ່ນກະຈະເປັນຄົນທີ່ແບບວ່າລະອຽດອ່ອນ ລະເປັນຄົນທີ່ແບບສັງເກດ ເປັນຄົນທີ່ແບບວ່າເວລາຈະອອກໄປໃສມາໃສເນາະ ກະຈະແບບປິດໄຟ ປິດນ້ຳ ແບບວ່າຈະສັງເກດເບິ່ງວ່າຢູ່ໃນຫ້ອງແບບມີອີ່ຫຍັງແດ່ທີ່ວ່າມັນແບບບໍ່ສ່ຽງອັນຕະລາຍຫັ້ນນະ. ເພິ່ນກະປິດນ້ຳ ຕອນນັ້ນອາບນ້ຳອີ່ຫຍັງແລ້ວແລ້ວເນາະ ເອື້ອຍມົນເພິ່ນກະບອກວ່າເພິ່ນຫັ້ນປິດນ້ຳແລ້ວ ແຕ່ວ່າຕອນນັ້ນເພິ່ນກຳລັງຈະເຊືອບຫຼັບເນາະ ຢູ່ໆ ນ້ຳມັນກະເປີດໄຫຼຈາກມາບາດໜຶ່ງ ລະເອື້ອຍມົນເພິ່ນຕົກໃຈເນາະ ດ້ວຍຄວາມທີ່ວ່າເປັນຜູ້ຍິງເອງແດ່ ແບບຈະມັກແບບຢ້ານຢູ່ແລ້ວເນາະ ແບບອີ່ຫຍັງໜ້ອຍໜຶ່ງກະຈະຕື່ນ ລະກະຈະຢ້ານ. ລະເອື້ອຍມົນກະເລີຍຍ່າງໄປເຂົ້າຫ້ອງນ້ຳເນາະ ກະວ່າ ເອົ້າ ແບບວ່າ ນ້ຳມັນກໍປິດຢູ່ແລ້ວຊີ້ນະ ແລ້ວເປັນຫຍັງມັນຄືເປີດເອງ? ແລ້ວຕອນນັ້ນແບບໃນຫົວເອື້ອຍມົນເອງກໍຄິດແບບ ໂອ້ຍ ຄິດໄປໝົດ ແບບຂໍຈິນຕະນາການໄປກ່ອນຫັ້ນນະ ແບບວ່າ ແບບ ໂອ້ ຈິນຕະນາການໄປເລີຍວ່າ ຜີຫວາ ຫຼືອີ່ຫຍັງຊີ້ ຈິນຕະນາການໄປໝົດ ແລ້ວກໍຈິນຕະນາການ ແລ້ວກໍເລີ່ມຢ້ານ. ພໍຢ້ານແລ້ວເນາະ ກໍເລີ່ມແບບບໍ່ຢາກຢູ່ແລ້ວບັດນີ້ນະ. ແລ້ວເອື້ອຍມົນກໍປິດນ້ຳ ປິດນ້ຳແລ້ວກໍເຂົ້າມານອນຕໍ່ ນອນຕໍ່ ນອນໄປໄດ້ແປັບໜຶ່ງ ນ້ຳນັ້ນກໍເປີດອີກ ເປີດຈາກອີກ. ເອື້ອຍມົນ ໃນໃຈເອື້ອຍມົນວ່າ ມັນບໍ່ແມ່ນລະໄດ໋ນີ້ນະ ມັນຕ້ອງແບບມີແນວມາກວນແຫຼະ. ເອື້ອຍມົນກໍລຸກຂຶ້ນ ຍ່າງໄປປິດປະຕູ ປິດປະຕູແລ້ວ ແລ້ວກໍປິດນ້ຳເນາະ ປິດນ້ຳແລ້ວກໍຍ່າງອອກມາເປີດປະຕູ ແລ້ວກໍປິດຕໍ່ຊີ້ນະ. ແລ້ວຍ່າງເຂົ້າມານອນ ນອນແລ້ວຕອນນັ້ນກໍບໍ່ໄດ້ຍິນສຽງເປັນສຽງເປີດນ້ຳຈາກລະ ມັນຈະເປັນສຽງແບບນ້ຳຢອດ. ແລ້ວຕອນນັ້ນເອື້ອຍມົນຄິດລະ ຄິດໄປໄກລະ ກໍເລີຍແບບ ຢ່າແຫຼະ ເລື່ອງຫຍັງຊິເກີດກໍເກີດ ກໍເລີຍແບບນອນຕໍ່ ນອນ ພະຍາຍາມຂົ່ມຕານອນ. ແລ້ວຈົນແບບເຊົ້າໄປເຮັດວຽກຊີ້ນະ ເຊົ້າໄປເຮັດວຽກແລ້ວ ແລ້ວກະຕອນແລງມື້ນັ້ນເອື້ອຍມົນເພິ່ນກະແບບ ເພິ່ນໄປຍື່ນໃບສະໝັກຢູ່ຮ້ານອາຫານແລ້ວເນາະ ແລ້ວເພິ່ນກະແບບໄດ້ເປັນເດັກເສີບ ຮ້ານນັ້ນກະໄດ້ຮັບເພິ່ນ ແລ້ວເພິ່ນກະໄປເສີບ ໄປເສີບແລ້ວກະຄືເສີບຮອດເດິກເນາະ ໄດ້ແມ່ນຫຍັງແລ້ວມັນເມື່ອຍ ແລ້ວພໍດີກັບມາມື້ນັ້ນຫັ້ນ ເອື້ອຍມົນເອງເພິ່ນກະໄດ້ຕິບຫຼາຍເດ້ ເພິ່ນກະກັບມາເນາະ ກັບມາຕອນນັ້ນເພິ່ນກະຊິອາບນ້ຳນອນຫຍັງນີ້ແຫຼະ ແລ້ວຕອນນັ້ນຫັ້ນໄດ້ຍິນສຽງແບບວ່ານ້ຳເປີດອີກ ແລ້ວກະໄດ້ຍິນສຽງຄົນອາບນ້ຳເນາະ ໄດ້ຍິນສຽງແບບອາບນ້ຳຈົກຈັກຈົກຈັກຊີ້ນະ ແຕ່ວ່າຕອນນັ້ນກະ 1 ໂມງແລ້ວ ແລ້ວແມ່ນໃຜທີ່ຈະມາອາບນ້ຳຢູ່ຫັ້ນ? ເອື້ອຍມົນເພິ່ນກະເລີຍຄິດໃນໃຈວ່າ ໂອ້ ຜີແນ່ນອນ ເພິ່ນກະເລີຍສວດໃນໃຈຫັ້ນນະວ່າ ອັນຕົວເອງມາຢູ່ ຕົວເອງກະບໍ່ໄດ້ແບບວ່າມາເຮັດແນວບໍ່ດີ ກະຂໍໃຫ້ແບບຢ່າມາລົບມາກວນເລີຍ ຂໍໃຫ້ແບບວ່າຕົວເອງໄດ້ພັກຜ່ອນເຕັມທີ່ ເພາະວ່າຕົວເອງກະເຮັດວຽກເມື່ອຍແລ້ວຊີ້. ແລ້ວຕອນນັ້ນປຶບ ພໍແຕ່ອະທິຖານໃນໃຈແລ້ວເນາະ ສຽງນ້ຳຫັ້ນຢຸດເລີຍ. ແລ້ວຕອນນັ້ນເອື້ອຍມົນຄິດເລີຍວ່າ ຜີແນ່ນອນ. ແລ້ວເອື້ອຍມົນກະນອນ ນອນແລ້ວກະຕື່ນເຊົ້າມາ ເອື້ອຍມົນກະໄປເຮັດວຽກປົກກະຕິ. ແລ້ວເວລາຜ່ານໄປປະມານ 2-3 ເດືອນນີ້ແຫຼະ ກະເປັນຈັ່ງຊັ້ນຢູ່ທຸກຄືນເລີຍ ຢູ່ທຸກຄືນແບບນັ້ນທຸກຄືນ ແບບຈະໄດ້ຍິນສຽງແບບນັ້ນທຸກຄືນ. ແລະບາງເທື່ອກະໄດ້ຍິນສຽງແບບສຽງຄົນຍ່າງໄປຍ່າງມາຢູ່ຫ້ອງ ແຕ່ວ່າບາງຄືນທີ່ວ່າເອື້ອຍມົນເພິ່ນເມື່ອຍເນາະ ເພິ່ນກະບໍ່ສົນໃຈ ເພິ່ນແລ້ວເພິ່ນມາວຽກ ເພິ່ນອາບນ້ຳແລ້ວເພິ່ນກະເຂົ້ານອນເລີຍ ເພິ່ນບໍ່ສົນໃຈ. ແຕ່ວ່າບາງຄືນເພິ່ນເມື່ອຍແຮງ ເພິ່ນກະແບບໃຈຮ້າຍ ເພິ່ນກະເວົ້າໄປ ແຕ່ວ່າເພິ່ນກະຍັງບໍ່ທັນໄດ້ໃຈຮ້າຍເຖິງຂີດສຸດ ແບບວ່າດ່າຫຼືອີ່ຫຍັງອອກໄປ. ແຕ່ວ່າຄືນນັ້ນເນາະ ທີ່ວ່າ ຄືນນັ້ນທີ່ວ່າເອື້ອຍມົນເພິ່ນໃຈຮ້າຍແຮງ ແລ້ວເພິ່ນເວົ້າເນາະ ກໍຄືຄືນນັ້ນກັບມາຈາກວຽກຄ່ອນຂ້າງເດິກ ເພາະວ່າມື້ນັ້ນນັ້ນຈະຕ້ອງແບບວ່າມີການແບບລວມສະຫຼຸບ ແລ້ວກະມ້ຽນຫັ້ນມ້ຽນນີ້ຊ່ວຍກັນຊີ້ນະ ກໍເລີຍແບບວ່າເຮັດໃຫ້ເວລາຜ່ານໄປແບບເກືອບ 12 ໂມງເຄິ່ງ 12 ໂມງເຄິ່ງ 1 ໂມງ ກັບມາຮອດບ້ານກໍເກືອບ 1 ໂມງ 1 ໂມງເຄິ່ງ. ລະມື້ນັ້ນເອື້ອຍມົນເອງເພິ່ນກໍບໍ່ໄດ້ຕິບອີກ ບາດນີ້ລະເພິ່ນກໍອາລົມເສຍ. ມື້ນັ້ນໄດ້ຕິບໜ້ອຍເນາະ ໄດ້ຕິບປະມານ 2-3 ແສນ ເພາະວ່າປົກກະຕິຫັ້ນ ບາງມື້ຫັ້ນເອື້ອຍມົນກໍຈະໄດ້ຕິບແບບເກືອບເປັນລ້ານກໍມີ ບາງເທື່ອແບບ ສ່ວນຫຼາຍກໍບໍ່ເຄີຍໄດ້ຕ່ຳກວ່າ 5-6 ແສນ ແຕ່ວ່າຄືນມື້ນັ້ນຫັ້ນໄດ້ 2 ແສນ 3 ແສນເນາະ ລະເພິ່ນກໍອາລົມເສຍ. ບາດນີ້ກັບມາເນາະ ກຳລັງຊິເຂົ້ານອນ ອາບນ້ຳກຳລັງຊິເຂົ້ານອນ ບໍ່ໄດ້ຍິນສຽງ ມື້ນັ້ນຫັ້ນບໍ່ໄດ້ຍິນສຽງນ້ຳໄຫຼລະໃດ ບໍ່ໄດ້ຍິນສຽງນ້ຳໄຫຼ ຫຼືວ່າມີຄົນອາບນ້ຳ ແຕ່ວ່າມື້ນັ້ນຫັ້ນໄດ້ຍິນແບບເປັນສຽງ ເຂົາເອີ້ນວ່າຫຍັງກໍ ເປັນສຽງເພງທີ່ວ່າຄົນຕາຍເນາະ ແລ້ວກໍມີຮູ້ສຶກ ມື້ນັ້ນແບບວ່າເອື້ອຍມົນເພິ່ນວ່າຈັກແມ່ນເພິ່ນນັ້ນຖືກຜີອຳຫຼືອີ່ຫຍັງກໍບໍ່ຮູ້ ເພິ່ນເຫັນຊັດເລີຍວ່າເປັນຜູ້ຍິງທີ່ວ່າໃສ່ຊຸດລາວບູຮານ ແບບແຕ່ດົນລະ ແບບດົນແຮງລະ ລະເພິ່ນນັ້ນຟ້ອນຢູ່ປາຍຕຽງເລີຍ. ລະຕອນທີ່ເອື້ອຍມົນເພິ່ນໄດ້ສະຕິເນາະ ເພິ່ນໄດ້ສະຕິ ເພິ່ນກໍລຸກຂຶ້ນ ເພິ່ນລະລຸກຂຶ້ນ ລະເພິ່ນລະອັນເອົາໝອນຫັ້ນນະ ເພິ່ນເອົາໝອນເນາະ ເພິ່ນດຶກລົງໄປລຸ່ມ ລະເພິ່ນໃຈຮ້າຍ ເພິ່ນກໍບອກວ່າ ອັນຊິມາກວນແຮງອາລົມບໍ່ດີ ຄັນວ່າຊິຢູ່ເນາະ ຄັນວ່າຊິຢູ່ຮ່ວມກັນກໍຊ່ວຍກັນຫາເງິນ ເພາະວ່າຄ່ານ້ຳຄ່າໄຟຕົວເອງກໍຕ້ອງເປັນຄົນຈ່າຍ ແລະຕົວເອງກໍຕ້ອງຊື້ໝາກເບັງມາບູຊາອີກ ເພິ່ນເວົ້າຊີ້ນະ. ຄັນວ່າຢາກຢູ່ຮ່ວມກັນກໍຕ້ອງຊ່ວຍກັນຫາເງິນ ບໍ່ແມ່ນວ່າຊິເອົາມາກວນລະໃຫ້ເມື່ອຍ ລະແບບຕື່ນເຊົ້າໄປເຮັດວຽກບໍ່ໄດ້. ເວົ້າປຶບເນາະ ເອື້ອຍອັນມົນເພິ່ນກໍບໍ່ສົນ ເພິ່ນແບບ ຕອນນັ້ນເພິ່ນບໍ່ສົນຫຍັງເລີຍ ເພິ່ນຄິດວ່າຄັນວ່າເພິ່ນຊິຍ້າຍເນາະ ເພິ່ນຊິຍ້າຍໄປຢູ່ໃສ ເພາະແຕ່ລະບ່ອນກໍ 6 ແສນ 7 ແສນ ເງິນກໍແບບວ່າ ຄັນມື້ໃດໄດ້ທິບໜ້ອຍຈັ່ງຊີ້ກໍພໍດີຕາຍ. ເພິ່ນກໍເລີຍແບບ ກະຢ່າ ຢູ່ໆໄປຊີ້ແຫຼະ. ແລ້ວພໍດີວ່າຈົບແລ້ວເນາະ ແບບວ່າຮ້າຍແລ້ວເນາະ ກໍເອົາໝອນ ຫຍິບໝອນຂຶ້ນມາແລ້ວກໍນອນຕໍ່ ແຕ່ວ່ານອນຈັ່ງໃດກໍນອນບໍ່ຫຼັບ ແລະສຽງອັນເພງອັນຄົນຕາຍໃນທໍລະນີກັນແສງກໍຍັງໄດ້ຍິນຢູ່ຈັ່ງຊັ້ນ. ໝົດເພງນັ້ນກໍເປັນສຽງແບບວ່າ ສຽງເປີດນ້ຳ ເໝືອນສຽງເປີດນ້ຳ ແລ້ວກໍເປັນສຽງຄຸກຄັກຄຸກຄັກເນາະ. ແລ້ວຄືນນັ້ນ ເອື້ອຍມົນເອງເພິ່ນນອນບໍ່ຫຼັບໝົດຄືນເລີຍ. ຕື່ນເຊົ້າມາແບບວ່າ ຕື່ນເຊົ້າມາ ຫຼືວ່າຕອນແລງແບບໄປເຮັດວຽກຊີ້ນະ ແບບເມື່ອຍ ແບບຮ່າງກາຍເມື່ອຍ. ແລ້ວເນາະ ແລ້ວເອື້ອຍມົນເພິ່ນກໍບໍ່ສົນໃຈເນາະ ເພິ່ນສົນໃຈຫາເງິນຢ່າງດຽວ. ເພິ່ນກໍໄດ້ໄປເລົ່າໃຫ້ໝູ່ຟັງ ໝູ່ກໍວ່າ ໂອ້ ຄັນວ່າເປັນຈັ່ງຊັ້ນກໍຍ້າຍອອກ ບໍ່ຕ້ອງຢູ່ ບໍ່ຕ້ອງທົນ ຫຼືວ່າຊັ້ນບໍ່ກໍໃສ່ບາດເອົາ. ແລະໂຕເອື້ອຍມົນເອງເພິ່ນກໍບໍ່ໄດ້ແບບເປັນຄົນມັກເຮັດບຸນ ຫຼືວ່າເຮັດອີ່ຫຍັງແບບນີ້ຢູ່ແລ້ວເນາະ ເພິ່ນກໍບໍ່ສົນໃຈ ເພິ່ນກໍແບບບໍ່ສົນທີ່ຈະແບບວ່າໃສ່ບາດ ຫຼືວ່າໄປເຮັດບຸນ. ລະຄືນນັ້ນກັບມາ ເທື່ອນີ້ຫັ້ນ ເພິ່ນບອກວ່າບໍ່ໄດ້ແບບວ່າເຫັນເປັນແບບຜີຜູ້ຍິງ ແຕ່ເຫັນເປັນຜີຜູ້ຊາຍ. ເພິ່ນບອກວ່າເຫັນເປັນເງົາເນາະ ເພິ່ນບໍ່ໄດ້ເຫັນແບບເປັນໂຕເປັນຕົນ ເພິ່ນເຫັນເປັນເງົາ ຫຼືວ່າເປັນນຳເພິ່ນຝັນ ຫຼືວ່າເປັນນຳເພິ່ນເມື່ອຍ ເພິ່ນຄິດຫຼາຍກໍບໍ່ຮູ້ເນາະ. ຄືນນັ້ນນອນລະປິດໄຟ ປິດໄຟລະແບບ ເອື້ອຍມົນເພິ່ນກໍກຳລັງຊິຫຼັບ ລະຕອນນັ້ນເພິ່ນກໍເຫັນເນາະວ່າມີຜູ້ຊາຍຫັ້ນນະ ຍ່າງອອກມາຈາກຫ້ອງນ້ຳ ຍ່າງອອກມາແບບໃສ່ຜ້າສະບົງເປັນລາຍແບບດຳຂຽວແດງຊີ້ຫັ້ນນະ ລະຍ່າງອອກມາເນາະ ແລ້ວກໍຍ່າງອ້ອມໄປອ້ອມມາ ແບບຍ່າງກວນຢູ່ຫ້ອງ. ລະເອື້ອຍມົນເທື່ອນີ້ແບບເອື້ອຍມົນແບບເພິ່ນໃຈຮ້າຍເລີຍ ເພິ່ນກໍບອກວ່າ ຄັນວ່າອັນຊິຢູ່ດີໆນຳກັນບໍ່ໄດ້ນະ ເພິ່ນກໍຊິເອົາແບບໝໍຜີເອົາຫຍັງມາໄລ່ ເພິ່ນເວົ້າຊີ້ເນາະ ເພິ່ນກໍເວົ້າຂູ່ໄປ. ລະເພິ່ນກໍໃຈຮ້າຍ ເພິ່ນກໍບອກ ເອີ ຢາກເຮັດຫຍັງກໍເຮັດໂລດ ບາດນີ້ເພິ່ນບໍ່ສົນໃຈແລ້ວ ຄັນວ່າບໍ່ມາຊ່ວຍກັນຫາຊີ້ນະ ຄັນວ່າແບບ ຄັນວ່າເພິ່ນບໍ່ໄດ້ຕິບ ຫຼືວ່າເພິ່ນຢູ່ໄປລະແບບຫາກິນບໍ່ໄດ້ຊີ້ ເພິ່ນກໍຊິຍ້າຍອອກຈາກຫ້ອງນີ້ ເພິ່ນເວົ້າຊີ້. ແລ້ວຈົບລະກໍເອື້ອຍມົນເພິ່ນກໍນອນ ນອນລະກະມື້ຕໍ່ມາເອື້ອຍມົນເພິ່ນໄປເຮັດວຽກເນາະ ເພິ່ນໄປເຮັດວຽກ ມື້ນັ້ນເພິ່ນກໍໄດ້ຕິບຫຼາຍເດ້ ເພິ່ນກໍໄດ້ຕິບ 5-6 ແສນ 7 ແສນ 8 ແສນ ເພິ່ນກໍໄດ້ຕິບຫຼາຍ ເພິ່ນກໍກັບມາ ເພິ່ນກໍຊື້ແບບວ່າໝາກເບັງ ຊື້ອັນໝາກໄມ້ ຊື້ຫຍັງມາບູຊາຢູ່ຫ້ອງເນາະ. ເປັນຈັ່ງຊັ້ນແຫຼະ ຈົນແບບ ຈົນຮອດແບບຫຼາຍໆປີທີ່ວ່າເພິ່ນເຊົ່າຢູ່ຫັ້ນ. ເອື້ອຍມົນກໍບອກວ່າ ເອີ ນີ້ກໍເປັນເລື່ອງຂອງເພິ່ນທີ່ວ່າກໍເປັນຕາຫົວແດ່ ແລ້ວກໍເປັນເລື່ອງທີ່ແບບເພິ່ນບໍ່ໜ້າເຊື່ອແດ່ ແຕ່ວ່າເພິ່ນກໍທົນຢູ່ຈັ່ງຊັ້ນເນາະ ບໍ່ຕ່າງຫຍັງກັບເພິ່ນຢູ່ຮ່ວມກັບຜີ. ແຕ່ວ່າກໍຍັງດີທີ່ແບບວ່າວິນຍານເຮືອນຫຼັງນັ້ນຫັ້ນນະ ຊ່ວຍເພິ່ນແບບວ່າ ຊ່ວຍເພິ່ນຫາກິນ ຊ່ວຍເພິ່ນຫາເງິນ ເຮັດໃຫ້ເພິ່ນແບບວ່າໄດ້ຕິບໄດ້ຫຍັງຊີ້ນະ. ເພິ່ນກໍເລີຍແບບວ່າ ເອີ ເພິ່ນໃຫ້ອະໄພໄດ້ເນາະ. ແຕ່ວ່າຕອນທຳອິດເພິ່ນກໍຢ້ານ ແຕ່ວ່າຢູ່ໄປຢູ່ໄປນະ ບາງຄືນເນາະ ແບບເພິ່ນເມື່ອຍ ເພິ່ນກໍບໍ່ຢາກສົນໃຈ ເພິ່ນກໍເລີຍແບບວ່າ ເອີ ທົນຢູ່ໄປຊີ້ແຫຼະ. ແລະນີ້ກໍຄືເລື່ອງຂອງເອື້ອຍມົນເອງນະ ທີ່ວ່າເພິ່ນເລົ່າໃຫ້ຟັງເນາະ ເປັນເລື່ອງທີ່ວ່າເກີດຂຶ້ນຢູ່ນະຄອນຫຼວງເຮົາເລີຍ ບໍ່ໄດ້ເກີດຂຶ້ນຢູ່ໃສນີ້ແຫຼະ ເກີດຂຶ້ນຢູ່ນະຄອນຫຼວງເຮົາເລີຍ. ແຕ່ວ່າບາງຄົນກໍແບບ ເອີ ຫຼາຍໆຫ້ອງເຊົ່າກໍຄືຊິແບບເຈີບັນຫາແນວນີ້ເນາະ ແຕ່ເອື້ອຍມົນເພິ່ນກໍບໍ່ຮູ້ເນາະວ່າແຕ່ກີ້ຫ້ອງນີ້ເປັນແນວໃດຈັ່ງຊີ້ ເພິ່ນກໍບໍ່ໄດ້ຖາມປະຫວັດ ເພິ່ນກໍບໍ່ໄດ້ໄປຖາມເຈົ້າຂອງເຮືອນ ເພາະວ່າບາງເທື່ອ ຄັນວ່າຖາມໄປເນາະ ບາງເທື່ອເຈົ້າຂອງເຮືອນເພິ່ນກໍບໍ່ໄດ້ບອກ ແລ້ວເພິ່ນກໍບໍ່ຄິດທີ່ແບບຈະຖາມອີກ ເພິ່ນກໍເລີຍ ເອີ ຢ່າ ຄັນວ່າຢູ່ແລ້ວຊ່ວຍກັນຫາເງິນກໍໂອເຄ ຢູ່ຮ່ວມກັນໄດ້ເນາະ. ອັນນີ້ກໍຄືແບບຄວາມຄິດຂອງເອື້ອຍມົນເພິ່ນເອງ. ແລະເລື່ອງກໍຈົບພຽງເທົ່ານີ້ເນາະທຸກຄົນ ດຽວແອດຈະພະຍາຍາມໄປຫາເລື່ອງມ່ວນໆມາເລົ່າໃຫ້ທຸກຄົນຟັງ ແລ້ວເຈີກັນໃໝ່ຄລິບໜ້າ ບາຍບາຍ.